ຂໍນ້ອມລະນຶກນຶກເຖິງພະບໍລົມສາສະດາສຳມາສຳພຸດທະເຈົ້າ ຜູ້ປ່ຽມດ້ວຍພະບໍລິສຸດທິຄຸນ, ພະມະຫາກະລຸນາທິຄຸນ, ພະປັນຍາທິຄຸນ, ຜູ້ຮູ້ແຈ້ງໂລກ, ເບິ່ງໄປທາງໜ້າບໍ່ມີແນວບັງ, ເບິ່ງໄປທາງຫຼັງບໍ່ມີແນວກັ້ນ, ຜູ້ເປັນຄູຂອງມະນຸດ ແລະ ທວາຍເທບທັງຫຼາຍ. ນ້ອມໃສ່ຂະໝ່ອມຈອມຂວັນພະທຳ ອັນພະສາສະດາສຳມາສຳພຸດທະເຈົ້າໄດ້ສະແດງໄວ້ດີແລ້ວ, ນ້ອມບູຊາຄຸນປະຕິປະທາຂອງອະສິຕິມະຫາສາວົກ, ເຫຼົ່າອະລະຫັນສາວົກ, ອະລິຍະສົງ, ອະລິຍະຊົນທັງຫຼາຍ ຜູ້ປະຕິບັດຕາມສຳມາປະຕິປະທາ ຄືອະລິຍະມັກມີອົງແປດເປັນມາດຖານ. ນ້ອມນະມັດສະການຄະນະສົງ, ທ່ານຜູ້ເປັນປາດ, ທ່ານຜູ້ສະຫຼາດຜູ້ຮູ້ທັງຫຼາຍ. ຈະເລີນພອນມາຍັງອອກຕົນຍາດໂຍມ, ພໍ່ແມ່, ລູກຫຼານ, ຍາດຕິພີ່ນ້ອງຜູ້ທີ່ຢູ່ໃກ້ຢູ່ໄກ ທັງພາຍໃນ ແລະ ຕ່າງປະເທດ, ຜ່ານທຸກຊ່ອງທາງຂອງເຄື່ອງມືສື່ສານ, ຂອງແອັບສື່ສານໃນຍຸກປັດຈຸບັນ ສະຕະວັດທີ 21. ສາລະທຳຄຳສັ່ງສອນ ບາງຂັ້ນບາງຕອນ, ບາງເນື້ອຫາ, ບາງເນື້ອໃນໃຈຄວາມອາດຄົບຖ້ວນສົມບູນ, ບາງເນື້ອໃນໃຈຄວາມອາດຈະບໍ່ຄົບ, ດ້ວຍໄລຍະເວລາຂອງການຖ່າຍ, ດ້ວຍໄລຍະເວລາຂອງການນຳສະເໜີ, ແຕ່ມັນຈະສົມບູນໄດ້ຢູ່ທີ່ການນຳໄປປະຕິບັດ, ຢູ່ທີ່ການນຳໄປວິໄຈ ແລະ ຄົ້ນຄວ້າ. ນຳສະເໜີໃນແຕ່ລະຂັ້ນແຕ່ລະຕອນ ໃຫ້ເຮົາປະຕິບັດຕາມກະລາມະສູດ. ຢ່າພຽງແຕ່ວ່າປັກໃຈເຊື່ອເມື່ອໄດ້ຍິນ, ຢ່າພຽງແຕ່ວ່າປັກໃຈເຊື່ອພຽງແຕ່ວ່າໄດ້ເຫັນ, ມັນຈະມີລາຍລະອຽດຫຼາຍຢ່າງ. ຄັນວ່າອາດຕະມາພາບເປັນບຸກຄົນທີ່ເກີດໃໝ່ໃຫຍ່ນຳຫຼັງ, ບຸນທີ່ໄດ້ຢູ່ໃນພະສາສະໜາມາແຕ່ນ້ອຍ, ຜ່ານການອົບຮົມຂອງຄະນະສົງ ພໍ່ແມ່ຄູບາອາຈານ, ຜ່ານການໃຫ້ການອົບຮົມຈາກພໍ່ຈາກແມ່ ທ່ານຜູ້ມີປັນຍາທັງຫຼາຍ, ເຮັດໜ້າທີ່ໃນການຊ່ວຍເຫຼືອວຽກງານຂັບເຄື່ອນການສື່ສານ, ແຕ່ບໍ່ໄດ້ໝາຍຄວາມວ່າເກັ່ງກວ່າຄູບາອາຈານອົງໜຶ່ງອົງໃດ, ບໍ່ໄດ້ໝາຍຄວາມວ່າວິເສດວິໂສແກ່ອອກຕົນຍາດໂຍມຄົນໜຶ່ງຄົນໃດ ກວ່າຄູບາອາຈານ ຫຼື ກວ່າປາດຜູ້ສະຫຼາດຜູ້ຮູ້ຜູ້ໜຶ່ງຜູ້ໃດ. ແຕ່ເຈດຕະນາທັງເບິດທັງຫຼາຍທັງປວງໃນການນຳສະເໜີນັ້ນກໍຄືເພື່ອສ້າງສັນຕິສຸກ, ເພື່ອສ້າງຄວາມເຂົ້າໃຈ ແລະ ບໍ່ໄດ້ມີເຈດຈຳນົງໄປປະສົງໄປໃນເລື່ອງຂອງຄວາມເດັ່ນຄວາມດັງ. ເຮົາທ່ານທັງຫຼາຍ, ໃນພາວະແບບນີ້, ຂ່າວຄາວຕ່າງໆທີ່ມັນເກີດຂຶ້ນ, ທີ່ເຮົາເຫັນກັນທຸກມຸມໂລກ, ຂໍໃຫ້ເຮົາທ່ານທັງຫຼາຍໄດ້ມີປັນຍາໃນການບໍລິໂພກຂ່າວ. ປັນຍາເກີດມາຈາກການຕັ້ງໃຈຟັງ. ປັນຍາເກີດມາຈາກການຄິດຕາມຢ່າງມີເຫດມີຜົນ. ເຮົາໄປເບິ່ງໃນຫຼັກຂອງສັບປຸລິສະທຳກໍໄດ້, ເຫດຜົນ, ຕົ້ນການ, ປະມານ, ສະຖານທີ່, ຊຸມຊົນ, ບຸກຄົນ. ແລ້ວປັນຍາເກີດມາຈາກການຈະເລີນພາວະນາ, ນັ້ນກໍຄືການນຳໄປວິໄຈ. ເຮົາຮຽນໜັງສືນີ້ ປ.ຕີ ປ.ໂທ ໄປຈົນຮອດ ປ.ເອກ. ຄັນຖ້າເຮົາຈົບຫຼັກສູດແລ້ວເຮົາບໍ່ເຮັດງານວິໄຈ ກໍສະແດງວ່າຍັງບໍ່ຈົບ. ເພາະສະນັ້ນງານວິໄຈມັນຈະເປັນຕົວພິສູດຄວາມເຂົ້າໃຈຂອງເຮົາ. ທຳກໍເຊັ່ນດຽວກັນ, ການນຳໄປວິເຄາະ, ການນຳໄປວິໄຈ ແລະ ນຳປະຕິບັດນັ້ນລະ ມັນຈະເປັນຕົວພິສູດວ່າຈິງຫຼືບໍ່ຈິງ. ອັນນີ້ຈຶ່ງໃຫ້ເຮົາທ່ານທັງຫຼາຍໄດ້ຟັງເພື່ອພິນິດພິຈາລະນາ. ນຳສະເໜີໄປໃນເລື່ອງຂອງບຸນກິລິຍາວັດຖຸ 10 ຂໍ້ທີ 1 ສັ້ນໆ, ພຽງແຕ່ຄວາມໝາຍບໍ່ໄດ້ລົງເລິກຫຼາຍ, ແຕ່ເຮົາໄດ້ຍິນຢູ່ເປັນປະຈຳ. ຂໍ້ທີ 2 ມື້ນີ້ນຳສະເໜີບຸນກິລິຍາວັດຖຸຂໍ້ທີ 2 ນັ້ນກໍຄືສີລະໄມ. ສີນ ສີລະໄມ ເວົ້າເພີ່ມສັບບາລີເຂົ້າໄປ ນັ້ນກໍຄື ອັນທີ່ຈິງກໍຍັງແປວ່າງົດເວັ້ນຄືເກົ່າ. ງົດເວັ້ນໃນທີ່ນີ້ກໍຄືງົດເວັ້ນການບໍ່ບຽດບຽນຕົນເອງ, ຄົນອື່ນ, ສັດອື່ນທາງກາຍ. ງົດເວັ້ນການກະທຳ, ງົດເວັ້ນການເວົ້າ, ການປ້ອຍ, ການດ່າ, ການສຽດ, ການສີ, ການເວົ້າຄຳຫຍາບ, ການສໍ້ສຽດ, ການເວົ້າເລື່ອນລອຍ ບໍ່ມີສາລະ. ອັນນີ້ເຮົາຕ້ອງພະຍາຍາມງົດເວັ້ນ ຫຼີກລ່ຽງ ເພື່ອຈະໄດ້ເຮັດຕົນເອງໃຫ້ມີສາລະ. ອັນທີສາມ ງົດເວັ້ນ ກຳທີ່ເປັນກຳລົບທາງໃຈກໍຄືອະກຸສົນທີ່ເປັນມະໂນກຳ. ມະໂນກຳໃນທີ່ນີ້ກໍຄືຫຼີກເວັ້ນຄວາມຄິດທີ່ເປັນຄວາມຄິດພະຍາບາດ, ຄວາມຄິດຈັບຈ້ອງທີ່ຈະບຽດບຽນ, ທີ່ຈະທຳຮ້າຍ, ທີ່ຈະທຳລາຍ, ທີ່ຈະເອົາຂອງຄົນອື່ນມາເປັນຂອງຕົນເອງ, ຄວາມຄິດທີ່ບໍ່ຖືກຕ້ອງຕາມຄັນລອງຄອງທຳ ຕ້ອງງົດເວັ້ນ. ອັນນີ້ເພິ່ນຈຶ່ງລວມລາຍລະອຽດລົງໄປໃນສິນ. ສິນ ບໍ່ວ່າຈະເປັນຕັ້ງແຕ່ສິນ 5 ສິນ 8 ສິນ 10 ສິນ 227 ຫຼື ສິນຂອງພະພິກຂຸສົງ, ຖ້າເຮົາໄປເບິ່ງໃນພະໄຕປິດົກລາຍລະອຽດແລ້ວ ໃນໂອວາທະປາຕິໂມກ ໃນຄຳສອນຈະມີລາຍລະອຽດສູງຫຼາຍ ເໜືອກວ່າ 227. ສິນຂອງພິກຂຸນີກໍ 311 ຄັນຖ້າເຮົາໄປເບິ່ງໃນລາຍລະອຽດ, ແຕ່ຈິງໆແລ້ວມີລາຍລະອຽດກວ່ານັ້ນລົງໄປ. ແຕ່ສັງຮອມເຂົ້າມາແລ້ວ ນັ້ນກໍຄືສິນ ຄືການລະມັດລະວັງການກະທຳທາງກາຍທີ່ບໍ່ຖືກບໍ່ຕ້ອງ. ສິນຄືການຫຼີກເວັ້ນຄວາມເວົ້າຄວາມຈາທີ່ບໍ່ຖືກບໍ່ຕ້ອງ ທີ່ທຳຮ້າຍທຳລາຍຕົນເອງ, ສັງຄົມ ແລະ ຄົນອື່ນໃຫ້ເດືອດຮ້ອນ. ສິນຄືການງົດເວັ້ນທາງຄວາມຄິດທີ່ເປັນກຳດຳ, ຫັນຄວາມຄິດເຂົ້າມາສູ່ຄວາມຄິດທີ່ເປັນສີຂາວ, ຄວາມຄິດແຫ່ງຄວາມເມດຕາ, ຄວາມຄິດແຫ່ງຄວາມປາດຖະໜາດີ, ຄວາມຄິດທີ່ມີຄວາມເອື້ອເຟື້ອເຜື່ອແຜ່, ຄວາມຄິດຍິນດີເມື່ອຄົນອື່ນໄດ້ດີແລ້ວຕົນເອງກໍສະບາຍໃຈ, ຄວາມຄິດທີ່ຈະບໍ່ຈັບຜິດຄົນອື່ນ, ທີ່ມັນບໍ່ເປັນຄວາມຄິດສີຂາວ, ຄວາມຄິດທີ່ມັນເປັນຄວາມຄິດສີດຳ ເຮົາຕ້ອງຫຼີກລ່ຽງ. ອັນນີ້ກໍຄືການງົດເວັ້ນ. ເພາະສະນັ້ນຈິດຂອງເຮົານີ້ ເຮົາຕ້ອງເບິ່ງລາຍລະອຽດລົງໄປ ໃນຫົວຂໍ້ທຳຕ່າງໆ ຊິມີອັນໃດຂຶ້ນກ່ອນກໍຕາມ, ໜຶ່ງໃນນັ້ນຕ້ອງມີໃນເລື່ອງຂອງຈິດ. ຈິດນີ້ຈະເປັນໂຕຊັກໂຕນຳ, ຈິດເຕ ນິຍະຕິໂລໂກ, ໂລກໝູນໄປຕາມຈິດສັ່ງການ, ໝູນໄປທາງຊ້າຍ, ໝູນໄປທາງຂວາ, ໝູນໄປທາງໜ້າທາງຫຼັງ, ກໍຍ້ອນຄວາມຄິດ, ຍ້ອນຈິດຂອງເຮົານັ້ນເອງ. ຝາກໄວ້ເຮົາທ່ານທັງຫຼາຍວ່າ ບຸນກິລິຍາວັດຖຸຂໍ້ທີ 2 ນັ້ນກໍຄືສີລະໄມ, ຄືການງົດເວັ້ນ. ໄປເບິ່ງລາຍລະອຽດວ່າງົດເວັ້ນອີ່ຫຍັງ. ຄັນມັນຫຼາຍ ເຮົາກໍບໍ່ຕ້ອງໄປເລົ່າເອົາໃຫ້ເບິດ, ເອົາງ່າຍໆວ່າງົດເວັ້ນທາງກາຍ, ທາງຄຳເວົ້າຄຳຈາ, ງົດເວັ້ນທາງຄວາມຄິດທີ່ມັນເປັນບາບ. ອັນນີ້ຝາກໄວ້ໃຫ້ເຮົາທຸກຄົນທຸກທ່ານ ລູກຫຼານໄດ້ໄປຕໍ່ຍອດ ແລະ ນຳໄປວິໄຈ ເພື່ອຈະໃຫ້ເປັນຜົນແກ່ການປະພຶດ, ແກ່ການປະຕິບັດໃນຊີວິດຂອງເຮົາໃນແຕ່ລະມື້.